ມຸກດາວັນ ຄັດທິຍະ ເປັນປະທານໂຄງການ ແລ້ວກໍເປັນຜູ້ບໍລິຫານ The Pianist Vientiane Chamber Orchestra. ເປີດໂຕມິວສິກວິດີໂອ ຫຼືວ່າ MV ເພງໃໝ່ ຫຼືວ່າເພງສັນລະເສີນພະ. ໂດຍ. ໄດ້ຮູ້ສຶກຍັງໄງທີ່ວ່າໄດ້ເຫັນຜົນງານໃນມື້ນີ້? ກ່ອນອື່ນວ່າຈັ່ງໃດ ຮູ້ສຶກວ່າໃນທີ່ສຸດກໍຊິໄດ້ນອນແລ້ວ ເພາະວ່າພວກເຮົາແບບເຮັດວຽກແບບທໍລະຫົດແຮງ ໝາຍເຖິງວ່າເຮັດ ມັນມີຫຼາຍຊີນໃນການຖ່າຍທຳໂປຣເຈັກຜົນງານ MV ໂຕນີ້ ທັງໝົດເຈັດຊີນ ເຊິ່ງວ່າເຮົາຕ້ອງຖ່າຍລຽນກັນຕັ້ງແຕ່ວັນທີ 13 ຫາວັນທີ 18 ເດືອນ 2 ໃຫ້ມັນສຳເລັດ. ພາຍຫຼັງຈາກນັ້ນກໍຕ້ອງນຳມາແປງ ຕັດຕໍ່ ແລ້ວກໍເຮັດສີ. ໃນທີ່ສຸດຫາກໍແລ້ວມື້ວານນີ້ ແລ້ວກໍໄດ້ປ່ອຍມື້ນີ້ ແລ້ວກໍພູມໃຈ ແລ້ວກໍຂອບໃຈບັນດາແຂກທີ່ວ່າຕິດຕາມ ແລ້ວກໍໃຫ້ຄວາມສົນໃຈຜົນງານຂອງພວກເຮົາ ແລ້ວກໍໄດ້ມາຮ່ວມງານພິທີເປີດ MV ໃນມື້ນີ້. ຂອບໃຈຫຼາຍໆອີກເທື່ອໜຶ່ງ ແລ້ວກໍຝາກຕິດຕາມ ແລ້ວກໍຝາກໄລ້ ຝາກແຊເພງສັນລະເສີນພະ ເວີຊັນປະດິດດົນຕີໃໝ່ຈາກ The Pianist ວຽງຈັນດ້ວຍ. ຂອບໃຈ. ວັນນີ້ເອີ້ນວ່າໂປຣເຈັກນີ້ໄດ້ຂ່າວວ່າເຮົາໄດ້ຮວບຮວມເອົາບັນດາແບບວ່າສິນລະປິນ ບໍ່ວ່າຈະເປັນນັກຟ້ອນ ນັກສະແດງ ຫຼືວ່າສິນລະປິນທີ່ມີຊື່ສຽງລະດັບຊາດມາຮ່ວມໃນໂປຣເຈັກນີ້. ທາງເອື້ອຍເອງໃນຖານະທີ່ວ່າເປັນປະທານ ຫຼືວ່າເປັນບໍລິຫານຂອງ The Pianist Vientiane ເອື້ອຍຮູ້ສຶກເປັນຍັງໄງກັບ? ກ່ອນອື່ນນີ້ຮູ້ສຶກເປັນກຽດຢ່າງຍິ່ງເນາະ ທີ່ເຮົາຕິດຕໍ່ເຊີນສິນລະປິນແຫ່ງຊາດຕ່າງໆ ແລ້ວກໍສິນລະປິນແຖວໜ້າຂອງລາວ ບໍ່ວ່າຈະເປັນແມ່ໄກ່ສີ ແມ່ຍົດ ອ້າຍຕ່າຍ ອ້າຍໂອລາ ອ້າຍສັກ ອ້າຍຕີ ແລ້ວກໍເອື້ອຍອາເລັກຊານດາ ແລ້ວກໍທີມລຳພອນເອງເນາະ. ພວກເຮົາຮູ້ສຶກປຶ້ມຫັ້ນແຫຼະ ແລ້ວກໍບໍ່ຄິດວ່າຊິຕອບຮັບມາຮ່ວມກັບເຮົາ ແລ້ວກໍທຸກຄົນກໍແບບແຮັບປີທີ່ຈະມາ ແລ້ວກໍທັງນີ້ທັງນັ້ນກໍຂໍຂອບໃຈອ້າຍໆເອື້ອຍໆທີ່ເຫັນເຖິງສິ່ງທີ່ເຮົາຢາກຈະນຳສະເໜີ ຢາກຈະເຮັດໃນສິ່ງໃໝ່ໆ ແລ້ວກໍອ້າຍໆເອື້ອຍກໍໃຫ້ການຊັບພອດພວກເຮົາ ແລ້ວກໍມາຮ່ວມໂປຣເຈັກນີ້ ຖືວ່າສ້າງປະຫວັດສາດໜ້າໃໝ່ນຳກັນ. ເພາະວ່າດັ່ງທີ່ເຮົາຮູ້ກັນວ່າສິລະປະວັດທະນະທຳລາວມີມາຢ່າງດົນນານ ແລ້ວກໍມີຄວາມເປັນເອກະລັກຂອງລາວ ລະຖ້າເຮົາຍຸກນີ້ບໍ່ສືບຕໍ່ສົ່ງເສີມ ແລ້ວກໍຜະລິດຜົນງານໃໝ່ໆ ທີ່ໃຫ້ມັນສື່ເຖິງວິຊັນຂອງຍຸກເຮົາເອງຫັ້ນນະ ໃຫ້ມັນກາຍເປັນຄວາມໂມເດີນຂຶ້ນ ແລ້ວມັນກໍຈະບໍ່ສາມາດເຂົ້າເຖິງຄົນລຸ້ນປັດຈຸບັນໄດ້. ສະນັ້ນ ໄອເດຍຫຼັກຂອງ The Pianist ການພັດທະນາບໍ່ລືມຄວາມເປັນລາວ ກໍຍ້ອນວ່າເຮົາຢາກນຳສະເໜີຄວາມເປັນລາວໃນມຸມມອງແບບໃໝ່ ໃນການປະສົມປະສານກັບດົນຕີອໍເຄສຕຣາ ເພາະວ່າສ່ວນໂຕເອງນີ້ມັກດົນຕີສາກົນ ມັກດົນຕີອໍເຄສຕຣາ ມັກຄວາມ ມັນຍາກຫັ້ນແຫຼະ ມັນຕ້ອງ ສົມມຸດວ່າຫຼາຍຄົນເປັນຮ້ອຍຄົນມາຮ່ວມກັນ ແລ້ວຕ້ອງຊ້ອມໃຫ້ມັນເຂົ້າກັນນີ້ ມັນບໍ່ທຳມະດາ. ອັນນີ້ເປັນສະເໜ່ຂອງດົນຕີອໍເຄສຕຣາ ແລ້ວເຮົາເອົາຍົກດົນຕີອໍເຄສຕຣາມາເປັນພື້ນຖານ ແລ້ວກໍເອົາແຄນ ເອົາລະນາດທີ່ເປັນດົນຕີລາວ ມາຍົກສູງ ຍົກລະດັບດົນຕີລາວໃຫ້ຢູ່ກັບມັນ ແລ້ວກະເອົາອໍເຄສຕຣາຫັ້ນນະມາຍົກສູງແຄນກັບລະນາດ ແລ້ວມັນກົມກ່ອມ ມັນຮູ້ສຶກວ່າລາວເຮົາໄປສາກົນໄດ້. ເຮົານຳເອົາສຽງແຄນລາວນີ້ແຫຼະໄປສູ່ສາກົນໃນອະນາຄົດແນ່ນອນ. ຂໍໃຫ້ທຸກຄົນຊັບພອດພວກເຮົາ. ຂອບໃຈ ຂອບໃຈຫຼາຍ ຂອບໃຈຫຼາຍໆເດີ. ໂຮມອະສັງຫາລິມະຊັບ ຫ້ອງເສື້ອ My Style Men Folder ຄຳເພົາສັ່ງໄດ້ The Barber ລາວ ມິສເຕີລາວ ວີແຄ ໂສມສະກັດເພື່ອສຸຂະພາບ.